ນ້ອງສອນຕ້ອງຂໍຂອບບຸນຂໍຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານເດີ ທີ່ຊ່ວຍເຫຼືອແບ່ງປັນນ້ຳໃຈຊ່ວຍເຫຼືອນ້ອງສອນເນາະ. ນ້ອງສອນກ່າວຄຳຂອບຄຸນ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍເດີ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີປ້າລຸງອາທຸກໆທ່ານເດີ ທັງພາຍໃນ ແລະ ຕ່າງປະເທດພີ່ນ້ອງ. ພົບກັນມື້ນີ້ກະບ່າວຈອຍມາຫານ້ອງສອນອີກພີ່ນ້ອງເນາະ ຫຼັງຈາກປ່ອຍຄລິບລົງໄປທາງບ້ານຟ້າພີ່ນ້ອງເນາະ. ທາງບ້ານຟ້າເນາະ ລົງໄປກໍມີຜູ້ໃຫຍ່ໃຈບຸນເພິ່ນຫຼາຍທ່ານຕິດຕໍ່ເຂົ້າມາ ເພື່ອຕ້ອງການຄວາມ ເພື່ອຊ່ວຍເຫຼືອນ້ອງສອນເນາະພີ່ນ້ອງ ທີ່ເພິ່ນລຳບາກພີ່ນ້ອງ ອົດເຂົ້າອົດນ້ຳເນາະ ຫາກິນລຳບາກ. ມື້ນີ້ກໍໄດ້ເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທາງເມືອງໄທພຸ້ນແຫຼະພີ່ນ້ອງເນາະ ທັງສາມທ່ານຕິດຕໍ່ເຂົ້າມາພີ່ນ້ອງ ບໍ່ວ່າຈະເປັນທາງພີ່ນ້ອງຜູ້ໃຫຍ່ໃຈບຸນທາງຈັງຫວັດພັງງາເນາະພີ່ນ້ອງເນາະ ເພິ່ນໂອນມາຊ່ອຍ 1,200 ບາດພີ່ນ້ອງ. ມີທາງຈັງຫວັດພັງງາ ມີຈັງຫວັດລະຍອງ 500 ແລ້ວກໍສຸພັນບຸລີອີກ 500 ພີ່ນ້ອງເນາະ. ແລ້ວເຮົາກໍນຳເງິນທີ່ໄດ້ມາກໍມາຊື້ເຂົ້າສານ ພວກປາກະປ໋ອງ ແລ້ວກໍມາມ່າມາມອບໃຫ້ກັບນ້ອງລາວພີ່ນ້ອງ. ຕອນນີ້ເຂົ້າມາຮອດເຮືອນນ້ອງເພິ່ນແລ້ວ. ນີ້ພີ່ນ້ອງ ມາຮອດນ້ອງສອນເພິ່ນແລ້ວ. ນ້ອງສອນ ສະບາຍດີ FC. ກິນເຂົ້າເຊົ້າແລ້ວບໍ່ມື້ນີ້? ບໍ່ມີເຂົ້າກິນ. ຍັງບໍ່ໄດ້ກິນເຂົ້າເລີຍ. ໂອ້ ສະວ່າເປັນຕາອີ່ຕົນແທ້ເນາະ ບໍ່ໄດ້ກິນຫຍັງເລີຍນີ້. ບໍ່ກິນຫຍັງ. ເຫັນເພິ່ນລຸກມາແຕ່ຫ້ອງນອນເດ້ພີ່ນ້ອງ ນອນຢູ່ໃນ. ບໍ່ໄດ້ໄປເສຍຫຍ້າບໍ່ມື້ນີ້? ມື້ໄປເສຍຫຍ້າແຕ່ຄ່ຳ ມື້ແລ້ວ 11 ໂມງ. ໄປເສຍຕອນໃດເກາະ? ແຕ່ຄ່ຳ ແຕ່ເຊົ້າໆ. ໄປແລ້ວມື້ນີ້. ອັນນີ້ຈັກໂມງແລ້ວນີ້ ຄືມາໄວແທ້? 9 ໂມງ 10 ໂມງມາແລ້ວ ມາໄວເນາະ. ຍັງບໍ່ໄດ້ກິນເຂົ້າ. ຍັງບໍ່ໄດ້ກິນເຂົ້າ. ບໍ່ມີເຂົ້າ. ໂອ້ ໂອເຄ ໂອເຄ. ອ້າວ ມື້ນີ້ ໃຫ້ນ້ອງຂ້ອຍກິນ. ມື້ນີ້ ມາມື້ນີ້ ດຽວເຂົ້າມາໄດ້ກິນເຂົ້າແທ້ໆ ມາຮອດມື້ນີ້. ສາວຜູ້ໄທກຳລັງໄປນັ້ນຢູ່ ໄປຊື້ເຂົ້າສານຢູ່ພີ່ນ້ອງ. ມາທາງນີ້ບໍ່ມີ ຮ້ານເຂົາເຈົ້າບໍ່ໄດ້ຂາຍເຂົ້າ. ສາວຜູ້ໄທໄປເອົາມໍເຕີໄຊໄປແກ່ເອງ. ບ່າວຈອຍວ່າຊິໄປຈ້າງມໍເຕີໄຊ ວ່າຊິຈ້າງມໍເຕີໄຊມາແກ່ມາ ແຕ່ສາວຜູ້ໄທເພິ່ນວ່າເສຍດາຍເງິນ. ໂອ້ ລາວໄປແກ່ມາເອງພີ່ນ້ອງ. ແມ່ໄປທາງໃດລະມື້ນີ້? ແມ່ໄປຢູ່ຫວຽດນັ້ນ ໄປຊື້ເຂົ້າສານ. ໄປຊື້ເຂົ້າສານ. ໂດຍ. ເອົາ ຄືໄປຊື້ຢູ່ຫວຽດ? ບໍ່ມີເງິນໄປຊື້ເຂົ້າຫວຽດ. ຊື້ຢູ່ລາວເຮົາເປັນຈັ່ງໃດ? ບໍ່ມີເງິນຊື້. ມັນແພງບໍ່? ໂດຍ. ຢູ່ຫວຽດລະມັນຖືກ. ອໍ ຊື້ເຂົ້າສານ ອາດຈະເປັນເຂົ້າສານລາຄາຖືກຈາກແຕ່ຫວຽດເນາະ. ໄປເສຍຫຍ້າມາແລ້ວມື້ນີ້? ເມືອແລ້ວ ຂ້ອຍຫິວເຂົ້າ ບໍ່ມີເຂົ້າກິນ ຂ້ອຍເມືອ. ໂອ້ ຫິວເຂົ້າ ໄປເສຍຫຍ້າແລ້ວຫິວເຂົ້າລະມາ ແຕ່ 9 ໂມງ. ຂ້ອຍກິນແຕ່ກ້ວຍ. ກິນແຕ່ກ້ວຍ ກິນກ້ວຍແທນເຂົ້າ. ໂອ້ ພີ່ນ້ອງ ຕາສົງສານແທ້ເນາະ. ເຂົ້າກໍໜ້ອຍໜຶ່ງ ຂ້ອຍໃຫ້ນ້ອງຂ້ອຍກິນ. ເຂົ້າໜ້ອຍດຽວໃຫ້ນ້ອງກິນພີ່ນ້ອງ. ນີ້ແຫຼະບ່ອນນອນເພິ່ນພີ່ນ້ອງ ເຮືອນຄົວເຂົາເຈົ້ານະ ບ່ອນນອນເພິ່ນ. ມື້ນີ້ຕອນເຊົ້າຍັງທັນໄດ້ກິນຫຍັງ ກິນກ້ວຍແທນເຂົ້າພີ່ນ້ອງ. ເວົ້າເປັນຕາອີ່ຕົນແທ້ເນາະ. ບໍ່ແມ່ນຕົວະອ້າຍບໍ່ນີ້? ບໍ່ແມ່ນຕົວະ. ຮະ? ບໍ່ແມ່ນຕົວະ. ຢ່າຕົວະໄດ້ເດີ ເວົ້າຕາມຄວາມຈິງໄດ໋. ໂດຍ. ຕົວະແລ້ວເພິ່ນບໍ່ຊ່ອຍໄດ໋. ເພາະວ່າລົງຄລິບໄປແລ້ວມີ FC ທາງເມືອງໄທເພິ່ນກໍໃຫ້ຄວາມ ເອື້ອຍເຂົາເອົາຜົວ ເຂົາກໍບໍ່ມີຄືກັນ ເຮືອນນ້ອຍໆຊ່ຳນີ້. ເຂົາຢູ່ໃສລະ? ຢູ່ບ້ານສະແລວນັ້ນ. ຢູ່ບ້ານສະແລວ. ໂອ້ ເພິ່ນບໍ່ມີຄົນຊ່ອຍເຫຼືອບໍ່? ບໍ່ມີ ເຂົາບໍ່ຊ່ອຍເຫຼືອ. ເອົາເຄັດເຈົ້າກ່ອນ ເອົາເຄັດເຈົ້າກ່ອນ. ຢ່າເພິ່ງເວົ້າຄົນອື່ນ ເພາະວ່າຕົວເອງເຮົາເອງຍັງບໍ່ລອດ. ຂໍໃຫ້ເຈົ້າໄດ້ໂຊກດີກ່ອນ ມືນຕາອ້າປາກໄດ້ ກິນອີ່ມນອນອຸ່ນກ່ອນ. ສາມມື້ສີ່ມື້ຂ້ອຍອົດເຂົ້າ. ອົດເຂົ້າຮອດສາມມື້ສີ່ມື້ພຸ້ນ. ກິນແຕ່ກ້ວຍ ແມ່ໄປຫາກ້ວຍ. ໂອ້ ກິນກ້ວຍແທນເຂົ້າ ເປັນຕາອີ່ຕົນເນາະພີ່ນ້ອງເນາະ. ລຳບາກ ລຳບາກເນາະ. ມື້ຄືນນີ້ຝົນຕົກບໍ່? ມື້ຄືນນີ້ນອນ ຕົກບໍ່? ປຽກໝົດ ປຽກໝົດ. ເອົາ ມັນຮົ່ວເດ້ພີ່ນ້ອງ. ນີ້ບ່ອນນີ້ບ່ອນເຮືອນຄົວເຂົາເຈົ້າເດ້ພີ່ນ້ອງ ຄື EP ກ່ອນທີ່ເຮົານຳສະເໜີເດ້ພີ່ນ້ອງ. ເອົາ ອົດໃຈລໍບຶດໜຶ່ງ ດຽວລໍອັນເຂົ້າອັນສາວຜູ້ໄທແກ່ມາກ່ອນພີ່ນ້ອງ. ຄັນບໍ່ໄດ້ໄປເສຍຫຍ້ານີ້ ໄປຫາຢູ່ຫາກິນເນາະ ເສຍຫຍ້າສວນກ້ວຍ. ມື້ອື່ນນີ້ຊິໄປໃສກໍມື້ອື່ນ? ມື້ອື່ນໄປຫາໜໍ່ໄມ້ກິນ. ຫາໜໍ່ໄມ້ ເອົາມາຂາຍບໍ່ ຫຼືມາກິນ? ມາກິນ. ເອົາມາກິນເນາະ ມາແກງມາຕົ້ມກິນເນາະ. ໄປໄກບໍ່ຫາໜໍ່ໄມ້ນີ້? ໄກນັ້ນພຸ້ນ. ຫາມາຂາຍບໍ່ໄດ້ບໍ່ໜໍ່ໄມ້ນີ້? ບໍ່ມີ. ກິນກໍມີ ຫາກິນກໍມີ. ມັນໄດ້ບໍ່ຫຼາຍເນາະ? ບໍ່ຫຼາຍ ໜ້ອຍໜຶ່ງ. ຢ້ານວ່າຫາໄດ້ ຄັນຫາຫຼາຍນ້ອງຊິຂາຍ. ໄປຂາຍຢູ່ຫວຽດພຸ້ນເດ້. ຂາຍຢູ່ຕະຫຼາດນະ. ອໍ ຢູ່ຕະຫຼາດເນາະ. ຫາເປັນກະສອບນະ ເປັນກະເປົາບໍ່ໄດ້ບໍ່? ບໍ່ໄດ້ ໜ້ອຍໜຶ່ງ. ເຮັດຢູ່ເຮັດກິນ ເວລາໜຶ້ງເຂົ້າຢູ່ໃສຂອງເຈົ້າໜຶ້ງເຂົ້າ? ຢູ່ເຮືອນນ້ອງ. ເຮືອນພໍ່ແມ່ພຸ້ນນະເນາະ. ອັນນີ້ເຮືອນນ້າສາວເພິ່ນເດ້ພີ່ນ້ອງ. ເຮືອນນ້າສາວ. ເຮືອນນ້າສາວເພິ່ນນະ ເຮືອນນ້າສາວ ແລ້ວກະເຮືອນພໍ່ແມ່ລາວພີ່ນ້ອງ. ແລ້ວແຕ່ວ່າລາວມານອນຢູ່ເຮືອນຄົວຕົວນີ້ ເຮືອນຄົວຂອງນ້າສາວ. ພໍໄດ້ແຕ່ຊົນຢູ່ເຮືອນຄົວເຂົາເຈົ້ານີ້. ເຮັດໃດອີກບາດນີ້? ນັ້ນ ຕົກດີລະລົດບໍ່ລົ້ມ. ບໍ່ແລ້ວ. ເອີ ເກືອບມັນພາລົ້ມ. ໂອ້ຍ ເຈົ້າກໍເນາະ ຕັ້ງຫາວຽກເອົາເລີຍ ຈ້າງລົດເຂົາແກ່ມາເລີຍ. ຊ່ອຍນະບ່າວ ຫຳ ຊ່ອຍຍົກພໍເຂົ້າແດ່. ຕອນນີ້ລະພລິກເລີຍ. ດີແຕ່ລົດບໍ່ລົ້ມເນາະ. ອຸ້ຍ ຊ່ຳນີ້ມັນຊິລົ້ມຫຍັງ. ເອົ້າ ມັນອຽງ ມັນກໍລົ້ມຫຼາຍແຫຼະເນາະ. ມາຍົກປາເຂົ້າຊ່ອຍເອື້ອຍເຈົ້ານະ ຍົກໃສ່ລົດ ໄປຊ່ອຍເຂົາ. ວ່າຢ່າມັດແລ້ວ ມັນມັດກໍດີເດ້. ມັນທາງລົດໃຫຍ່ຂຶ້ນບໍ່ໄດ້ ບໍ່ໄດ້ເລີຍ. ໂອ້ ມັນກໍໄດ້ຢູ່ເດ້ເນາະ ທາງລົດໃຫຍ່ເນາະ. ໂອ້ຍ ຈະວ່າໄດ້ຂຶ້ນ. ຮະ ໄດ້ກໍທຸກຫັ້ນແຫຼະເນາະ. ບໍ່ ວີໂກ້ເຂົ້າມາໄດ້ຢູ່ ວີໂກ້ນະ. ໄດ້ແລ້ວ ແປງກ່ອນ ໃຫ້ລາວແປງກ່ອນ. ເອີ ມັນຕົ້ນຕະຫຼຸບຫັ້ນນະ ໄຫຼລິບ. ໄປ ບ່າວຈ່ອຍໃຫ້ຈ້າງລົດມໍເຕີໄຊ ເຂົາຮັບຈ້າງຢູ່ພີ່ນ້ອງເອີຍ ບໍ່ຍອມ ບໍ່ຍອມເສຍເງິນຈ້າງ. ລົດຂ້ອຍແຫຼະຊິເພແລ້ວນະ. ໂອ້ ຍອມສາວຜູ້ໄທບັດຊິປະຢັດເງິນ. ຕັ້ງຢູ່ພຸ້ນ ຕັ້ງຢູ່ພຸ້ນ. ຕັ້ງນີ້ເລີຍ ຕັ້ງນີ້ເລີຍ. ອາຈູ ໂອເຄ. ພີ່ນ້ອງ ຕອນນີ້ຢູ່ກັບນ້ອງສອນເພິ່ນແລ້ວເນາະ ພີ່ນ້ອງເນາະ. ດຽວບ່າວຈ່ອຍຂໍທວນທາງບ້ານຝ້າຍຄືນໜຶ່ງເນາະ. ນີ້ກໍຄືງົບຈາກຜູ້ໃຫຍ່ໃຈບຸນທາງເມືອງໄທເນາະ ພີ່ນ້ອງ ທາງເມືອງໄທທີ່ເພິ່ນຝາກມາຊ່ວຍເຫຼືອນ້ອງສອນ ພີ່ນ້ອງເນາະ. ດຽວບ່າວຈ່ອຍທວນອີກຄັ້ງວ່າມີ FC ຈາກທາງໃດແດ່ເນາະ ພີ່ນ້ອງ ເພາະວ່າເຮົາໄດ້ສົ່ງໄວ້ຢູ່. ເພິ່ນຝາກເຂົ້າມາມື້ຄືນນີ້ພີ່ນ້ອງເນາະ FC ສະເພາະວັນທີ 28 ເນາະ ມື້ເພິ່ນສົ່ງເງິນມາ ມື້ນີ້ວັນທີ 29 ເດີພີ່ນ້ອງເດີ ເມສາ 2026 ພີ່ນ້ອງ. FC ຈາກຈັງຫວັດພັງງາ 1,200 ບາດ, FC ຈາກຈັງຫວັດລະຍອງ 500 ບາດ, FC ຈາກສຸພັນບູລີອີກ 500 ບາດ ພີ່ນ້ອງເນາະ. ເອົາໄດ້ເງິນມາ ມານຳຊື້ເຂົ້າສານໜຶ່ງກະສອບ ເອົາລວມກັນເລີຍເນາະພີ່ນ້ອງເນາະ ຍອດສົມທົບທຶນ ແລ້ວມາມ່າສອງແກັບເນາະ ແລ້ວກໍປາກະປ໋ອງສອງເນາະ. ນີ້ຄືງົບທີ່ເຮົາໄດ້ມາຈາກຜູ້ໃຫຍ່ໃຈບຸນທາງເມືອງໄທເນາະພີ່ນ້ອງເນາະ. ທາງບ່າວຈອຍ ທາງບ່າວຈອຍ ແລະ ນ້ອງສອນ ຕ້ອງຂໍຂອບບຸນ ຂໍຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານເດີ ທີ່ຊ່ວຍເຫຼືອແບ່ງປັນນ້ຳໃຈ ຊ່ວຍເຫຼືອນ້ອງສອນເພິ່ນເນາະ. ນ້ອງສອນ ກ່າວຄຳຂອບຄຸນ ຂອບຄຸນຫຼາຍໆເດີ. ຂອບຄຸນຫຼາຍເດີ ທີ່ຊ່ວຍເຫຼືອນ້ອງ. ດີໃຈບໍ່? ດີໃຈ ມີເຂົ້າກິນ ມີເຂົ້າກິນແລ້ວ ບັດນີ້ມີອາຫານກິນແລ້ວ. ໄປຫາຂາຍເຄື່ອງຂາຍຂອງ ຕໍ່ໜ້າກໍເກັບເງິນໄວ້ ໂຮມເງິນໄວ້. ບັດນີ້ເຈົ້າຫິວເຂົ້າ ເຈົ້າກໍລວກກິນໂລດ ມາເດີ. ດີໃຈເນາະ. ເອົາ ກໍຕ້ອງຂໍຂອບບຸນ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທາງເມືອງໄທຫຼາຍໆເດີ ທີ່ຊ່ວຍເຫຼືອແບ່ງປັນນ້ຳໃຈພີ່ນ້ອງ. ມື້ນີ້ບ່າວຈອຍ ສາວຜູ້ໄທໄດ້ເປັນສະພານບຸນຊ່ວຍເຫຼືອນ້ອງໆເພິ່ນແລ້ວພີ່ນ້ອງເນາະ. ກໍດີອົກດີໃຈຫຼາຍເຮົາກະເນາະ. ດຽວຈະໃຫ້ນ້ອງເພິ່ນນຳໄປເກັບໄວ້. ເຂົ້າສານເຮົາຊິໄວ້ໃສ ເຂົ້າສານ? ອໍ ດຽວຈະຫາຜູ້ກຳລັງແຮງໆແດ່ເນາະ ເນາະ ພີ່ນ້ອງເນາະ. ເອົາໃຫ້ຂຶ້ນໄປເກັບໄວ້ ບໍ່ເປັນຫຍັງ ຂຶ້ນເກັບໄວ້ເທິງເຮືອນ ແບກຂຶ້ນເລີຍເດີ. ນີ້ເຮັດມາໄວ້ກິນຫຼາຍມື້ເຕີບ. ເຮືອນລາວກ່ອນ. ໃຫ້ເພິ່ນແບກເຂົ້າຂຶ້ນ. ຄົນກຳລັງໃຫຍ່ໆເດ້ ຈຶ່ງແບກເຂົ້າຂຶ້ນໄດ້. ໄດ້ກໍເປັນຕາຢ້ານເນາະ. ໄປ ເຂົ້າຮົ່ມເຮົາບັດນີ້ ເບິດແລ້ວ. ຖືວ່າພາລະກິດສະພານບຸນເຮົາ ກິນຫຼາຍມື້ຢູ່. ຄືວ່າລາວບໍ່ກິນປະຢັດ ຊິໄດ້ກິນເກີບມັນຊິ ໄປເບິ່ງບ່ອນນອນເພິ່ນອີກ ພີ່ນ້ອງ. ເພິ່ນນອນນີ້ແຫຼະມື້ຄືນນີ້ກະ. ໂອ້ ຍັງກາງມຸ້ງຢູ່. ເຂົາເຈົ້າກໍເຮັດກິນຄູ່ມື້ເນາະ ຢູ່ນີ້ເນາະ. ໂອ້ ຝົນຕົກບໍ່? ປຽກໝົດ. ຂ້ອຍຢູ່ບ່ອນນັ້ນນີ້ ຂ້ອຍນອນບ່ອນນີ້ ຂ້ອຍນອນບ່ອນນີ້ ມັນປຽກໝົດ. ມັນຝົນຕົກເນາະ ມັນປຽກ ມັນຊື້ນໝົດ. ນີ້ນ້ຳໝົດນີ້ ນ້ຳໝົດບໍ່? ນ້ຳມັນໄຫຼມາເນາະ. ເຮືອນຢູ່ບໍ່ມີ. ປຽກໝົດເນາະ ເພິ່ນວ່າ ບ່ອນນອນເພິ່ນມື້ຄືນນີ້ພີ່ນ້ອງ. ໝ່ອງນີ້ຍັງຄວັນໄຟຢູ່ເດ້ພີ່ນ້ອງ ໝ່ອງເຮັດກິນເຂົານີ້ກະ. ນີ້ໝ່ອງຄົວກິນເຂົາເນາະ. ມັນອົບມັນເອົ້າເດ້ ຍາມຮ້ອນກໍຮ້ອນ ຍາມຝົນກໍປຽກ. ນີ້ມັນມີເຄື່ອງ ປຽກໝົດ. ມັນສາດເຂົ້າມາບໍ່? ໂດຍ. ມັນເພາະເຫັນຢູ່ຮອຍປຽກຮອຍຊື້ນ ເພາະບ່ອນນອນລາວນອນຢູ່ນີ້ເດ້ພີ່ນ້ອງ. ໃຊ້ເຮືອນຄົວເປັນບ່ອນນອນ. ຍາມກາງເວັນນີ້ຮ້ອນເດ້ ກາງເວັນນີ້ພີ່ນ້ອງ. ນີ້ອາຍຄວັນອາຍໄຟມັນຂຶ້ນເຂົ້າມາກໍຍັງຮ້ອນນະ. ອ້າວ ມື້ນີ້ກໍດີໃຈແລ້ວ ໄດ້ຂອງຢູ່ຂອງກິນແລ້ວເຫັນ ໄດ້ຂອງຢູ່ຂອງກິນແລ້ວ ໄດ້ກິນຫຼາຍມື້ເຕີບ. ປະຢັດ ເອີ ປະຢັດກິນ. ປະຢັດກິນເອົາພີ່ນ້ອງ. ດີໃຈນຳເພິ່ນ ທີ່ມີຜູ້ໃຫຍ່ໃຈບຸນເພິ່ນຊ່ອຍເຫຼືອ. ແມ່ເມືອຢູ່ວຽກນັ້ນແມ່ດີໃຈ. ດີໃຈແລ້ວເນາະ ມາແຕ່ວຽກເຫັນເຂົ້າເຫັນຂອງກິນ. ບອກລາວເດີວ່າບ່າວຈອຍມາຊ່ອຍເຫຼືອເດີ. ບ່າວຈອຍມາຊ່ອຍເຫຼືອ FC ໃຈບຸນຈາກເມືອງໄທຊ່ອຍເຫຼືອເດີ ແລ້ວໃຫ້ບ່າວຈອຍມາຊ່ອຍຕື່ມ ມາຊ່ອຍອີກເທື່ອໜຶ່ງ ມາເປັນສະພານບຸນໃຫ້ ບອກແມ່ເດີ. ໂດຍ. ພາອອກເນາະ ພາອອກ. ເອົາລະພີ່ນ້ອງ ຫຼັງຈາກມອບເຄື່ອງມອບຂອງແລ້ວ ກໍພາພີ່ນ້ອງເບິ່ງບ່ອນນອນບ່ອນຢູ່ເພິ່ນອີກຄັ້ງໜຶ່ງ. ກໍບ່າວຈອຍກໍຈະໄດ້ເດີນທາງກັບແລ້ວມື້ນີ້ພີ່ນ້ອງ. ມື້ນີ້ຕິດທຸລະໄປງານແຕ່ງໃນໝູ່ບ້ານນະພີ່ນ້ອງ. ງານແຕ່ງຍາດໃນໝູ່ບ້ານ. ດີໃຈບໍ່ນ້ອງສອນ? ດີໃຈ. ມີຜູ້ໃຫຍ່ເພິ່ນຊ່ອຍເຫຼືອແລ້ວ ມາກັບແມ່ກໍດີໃຈແລ້ວບັດນີ້ເນາະ. ໄດ້ເຂົ້າກິນແລ້ວ ເຂົ້າສອບໜຶ່ງນີ້ບໍ່ເຄີຍມີຈັກເທື່ອເລີຍເນາະ. ຄັ້ງແລກທີ່ໄດ້ເຂົ້າເປັນກະສອບເນາະ. ດີອົກດີໃຈນຳ. ບັດນີ້ກະສອບໜຶ່ງນີ້ໄດ້ກິນເປັນເດືອນພຸ້ນແຫຼະເນາະ. ປະຢັດກິນ. ປະຢັດກິນເພິ່ນວ່າ. ເຮັດໄດ້ປະຢັດກິນ ກໍຮຽກວ່າກິນຈົນອີ່ມເລີຍ. ປະຢັດ ປະຢັດກິນເຂົ້າ ປະຢັດແບບໃດ? ປະຢັດນີ້ເຮັດໄດ້ກິນ ເອົາກະສອບນີ້ໜ້ອຍໜຶ່ງ ມາໜ້ອຍໜຶ່ງ. ມັນກໍບໍ່ອີ່ມແຫຼະ ຄັນມາໜ້ອຍໜຶ່ງກໍ ແບ່ງກິນ ແບ່ງກິນ. ປານນີ້ມີເດ້ ພວກມາມ່າບໍ່ນັ້ນກະລວກໃສ່ເຂົ້າກິນ. ພວກປາກະປ໋ອງ ປ໋ອງປາແມ່ນຫຍັງກະໄປຫາຜັກມາແກງໃສ່ ມັນຈະໄດ້ກິນດົນ ກິນຫຼາຍມື້ເດີ. ຕ້ອງ ເອົ້າ ແຮງຮ້ອງຢູ່. ໂອເຄລະ ບັດນີ້ບ່າວຈ້ອຍຈະໄດ້ກັບລະ. ສຸດທ້າຍຂໍຂອບບຸນຂໍຂອບຄຸນຜູ້ໃຫຍ່ໃຈບຸນທາງເມືອງໄທຫຼາຍໆເດີ ທີ່ໃຫ້ເປັນສະພານບຸນໃນຄັ້ງນີ້ເນາະ. ກໍຖືວ່າພາລະກິດບ່າວຈ້ອຍສຳເລັດແລ້ວເດີ ມາມອບມາຫຍັງໃຫ້ເພິ່ນຮຽບຮ້ອຍແລ້ວ. ບ່າວຈ້ອຍກໍຈະໄດ້ຂໍໂຕກັບ ຂໍຂອບບຸນຂໍຂອບຄຸນຜູ້ໃຫຍ່ໃຈບຸນທຸກໆທ່ານເດີ. ຂໍໃຫ້ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ. ອ້າວ ສະບາຍດີລະ.